ສະບາຍດີ, ວັນທີ 15 ເດືອນ 5 ເປັນມື້ທີສອງທີ່ບໍລິສັດເຮົາມາຂໍລະດົມທຶນ. ເຮົາຈະມາເວົ້າເຖິງສາເຫດ ຫຼື ເຫດຜົນທີ່ເຮົາອອກມາຂໍລະດົມທຶນ. ອັນແລກກໍຄືຢາກໄດ້ເງິນເຂົ້າບໍລິສັດ, ແຕ່ຫຼັກໆສຳຄັນກໍຄືເຮົາຢາກໄດ້ຄວາມຮູ້ຈາກນັກທຸລະກິດທີ່ປະສົບຄວາມສຳເລັດກວ່າເຮົາ. ເພາະເຮົາເຊື່ອວ່າທ່ານ ອີລອນ ມັສ, ທ່ານ ບິວ ເກດ, ທ່ານ ແຈັກ ມາ ຫຼື ນັກທຸລະກິດອື່ນໆ ຄົງຈະບໍ່ປະສົບຄວາມສຳເລັດ ຖ້າບໍ່ມີຫຸ້ນສ່ວນ, ບໍ່ມີຜູ້ມີຄວາມຮູ້ກວ່າເພິ່ນ. ນັກກິລາດັງໆ ເມັດຊີ, ໂຣນັນໂດ ຫຼື ຄົນອື່ນໆ ຄົງຈະປະສົບຄວາມສຳເລັດບໍ່ໄດ້ ຖ້າຂາດຄູຝຶກສອນ ຫຼື ສະໂມສອນທີ່ເປັນຜູ້ສະໜັບສະໜູນ, ທີ່ເປັນຜູ້ຊຸກຍູ້ໃຫ້ຄວາມຮູ້. ຄວາມຮູ້ຈາກທ່ານນັກທຸລະກິດທີ່ປະສົບຄວາມສຳເລັດກວ່າ ຄືສິ່ງສຳຄັນທີ່ຈະເຮັດໃຫ້ຂ້ອຍປະສົບຄວາມສຳເລັດ. ຂ້ອຍບໍ່ມີອີໂກ້, ຂ້ອຍບໍ່ລືມບຸນຄຸນຄົນ. ຂໍໂອກາດໃຫ້ຂ້ອຍມາຮ່ວມກັນເປັນສ່ວນໜຶ່ງເພື່ອຊ່ວຍເຫຼືອສັງຄົມລາວເຮົາ. ມື້ທີສອງ ແຕ່ກໍຍັງມິດຢູ່, ບໍ່ທັນມີນັກທຸລະກິດທ່ານໃດຕິດຕໍ່ເຂົ້າມາເລີຍເນາະ. ຂໍໂອກາດໃຫ້ຂ້ອຍ, ໃຫ້ຂ້ອຍໄດ້ຄວາມຮູ້ຈາກທ່ານ. ມື້ທີສອງນີ້ເຮົາເລີ່ມແຕ່ດົງໂດກ ມາຮອດຕຶກສູງທີ່ສຸດໃນລາວເນາະ ແລ້ວກໍກັບ. ຢາກຝາກເຖິງນັກທຸລະກິດ, ນັກລົງທຶນໃນປະເທດລາວເຮົາ, ບໍ່ວ່າຈະເປັນຜູ້ໃຫຍ່ ຫຼື ຜູ້ນ້ອຍ, ເຮົານ້ອມຮັບ, ຢາກໃຫ້ທ່ານມາເປັນຫຸ້ນສ່ວນນຳເຮົາ. ເຮົາຢາກໄດ້ຄວາມຮູ້ຈາກທ່ານ, ຖືໜ້ອຍຖືຫຼາຍ, ຂໍໃຫ້ຕິດຕໍ່ເຂົ້າມາ. ເຂົ້າໄປວິວມໍ ມີແຕ່ຄົນລວຍໆເນາະ, ມີແຕ່ນັກທຸລະກິດໃຫຍ່ໆຢູ່ນັ້ນ, ແຕ່ກໍບໍ່ມີໃຜສົນໃຈເລີຍ. ຢາກຂໍວິງວອນໃຫ້ນັກທຸລະກິດທຸກຄົນທີ່ໄດ້ຍິນສຽງຕິດຕໍ່ເຂົ້າມາ. ເຮົາບໍ່ແມ່ນຄົນເຫັນແກ່ຕົວຄືບໍລິສັດ PS. ເຮົາຈະເຮັດໃຫ້ທ່ານບໍ່ຜິດຫວັງໃນຕົວເຮົາ, ທັງກຳໄລ, ທັງເງິນທຶນຂອງທ່ານ, ຈະໃຫ້ທ່ານໄດ້ຜົນຕອບແທນຫຼາຍທີ່ສຸດ. ຂໍຝາກກັບທຸກໆຄົນຊ່ວຍກັນແຊ ເພື່ອຊ່ວຍເຫຼືອສັງຄົມລາວເຮົາໄປນຳກັນ. ນີ້ຮ້ານລົດທີ່ໃຫຍ່ກວ່າໝູ່ໃນລາວແລ້ວເນາະ, ມີແຕ່ລົດຫຼູໆ. ທ່ານຄົງຈະບໍ່ທັນໄດ້ຍິນເນາະ, ບາງທີທ່ານອາດບໍ່ໄດ້ຢູ່. ການຕັດຕໍ່ທັງວິດີໂອທັງສຽງກໍຢາກເກີະໆກະໆໜ້ອຍໜຶ່ງເນາະ, ເພາະວ່າບໍ່ເຄີຍມີຄວາມຮູ້ທາງດ້ານນີ້, ຫາກໍຮຽນເຮັດ. ຂໍໂທດຫຼາຍໆສຳລັບຜູ້ທີ່ໄດ້ຮັບຜົນກະທົບຈາກສຽງດັງ. ຖ້າບໍ່ຢາກໄດ້ຍິນສຽງກໍຊ່ວຍແຊ. ການຊ່ວຍເຫຼືອສັງຄົມລາວຄືໜ້າທີ່ຮັບຜິດຊອບຂອງຄົນລາວທຸກຄົນ. ໄວ້ໃຫ້ມີຄົນຕິດຕາມ ຫຼື ຄົນເປັນໝູ່ໃນເພຈຫຼາຍຂຶ້ນ ແລະ ຈຶ່ງໂພສຄລິບວິດີໂອທີ່ເປັນສຽງປະກາດລົງ ເພື່ອໃຫ້ທຸກຄົນໄດ້ແຊ. ແຕ່ວ່າດຽວນີ້ຜູ້ຕິດຕາມ ຫຼື ໝູ່ເພຈຍັງໜ້ອຍ. ສຸດທ້າຍກໍຢາກຂໍວິງວອນໃຫ້ນັກທຸລະກິດຢູ່ໃນປະເທດລາວເຮົາມາຮ່ວມກັນເຮັດໃຫ້ສິນຄ້າການກະເສດຂອງລາວເຮົາສົ່ງອອກຫຼາຍຂຶ້ນ ແລ້ວຫຼຸດຜ່ອນການນຳເຂົ້າສິນຄ້າການກະເສດລົງ, ເພາະດິນດອນເຮົາຍັງຫຼາຍ. ຂໍຂອບໃຈ.